ຄຸນ ຂອບຄຸນແມ່ເບິ່ງຄລິບບ່າວແສນບ້ານເຮົາ ເພິ່ນເຂົ້າໄປຫາ ວ່າແມ່ນ້ອງວິ ວ່າປ້ານ້ອງວິຕາຍ ຈັກຄົນໃດຕາຍ ປ້ານ້ອງວິຈ້າ. ປ້ານ້ອງວິ ຄົນໃດນໍ ພີ່ນ້ອງເອີຍ? ດຽວເບິ່ງຄລິບກ່ອນ ຄລິບບ່າວແສນວ່າຊັ້ນ. ບ່າວແສນ ຄວາມເຈັບຄວາມເປັນ ພີ່ນ້ອງເອີຍ. ອັນນາຍລະໂປເຮັດວຽກ ລະໄປເບິ່ງນ້ອງວິກັບລູກລະໂປ ຂ້ອຍລ້ຽງລູກເຂົາກັບປ້າງອງລະວ່າ ວ່າມາຢູ່ນຳນ້ອງແມ່. ຜູ້ເພິ່ນເສຍ ເພິ່ນຊື່ຈັ່ງໃດກໍ? ຊື່ປາເສ. ໂອ້ ປາເສ ປາເສແມ່. ເປັນໄຂ້ ໄຂ້ຂຶ້ນແຮງວ່າ ປາເສ ປາເສ ຄົນໃດປາເສ ພີ່ນ້ອງເອີຍ? ເຮົາຄິດວ່າປ້າ ປ້າງອງ ຫຼືວ່າປ້າຄົນນີ້ແຫຼະ ພີ່ນ້ອງ ບໍ່ແມ່ນເນາະ ປາເສ. ລາວກໍບໍ່ໄດ້ມີພະຍາດອື່ນນຳບໍ່? ມີແຕ່ພາວະ ລາວວ່າ ປາເສ ໝາກຄະລັງ ໝາກຄະລັງ. ວົນຕົກໃຈເບິດ ພີ່ນ້ອງເນາະ ຄິດວ່າເປັນປ້າງອງ ຫຼືວ່າປ້າແມ່ນ້ອງນ້ຳກັນນີ້ ພີ່ນ້ອງເອີຍເນາະ. ຕາຍໂລກໂລກໃຫຍ່ ຄືວ່າມື້ນີ້ເນາະ ມື້ນີ້ແຫຼະ ຄືວ່າລາວຂຶ້ນມາມື້ນີ້ໃດ ກໍວ່າ ອ້າວເນາະ ບາງຄົນກໍບໍ່ຮູ້ໃດ ພີ່ນ້ອງ. ນີ້ຄືກັນແຫຼະ ຄຳບໍ່ແວະນີ້ ຄຳພະອາຈານບໍ່ຖາມວ່າເຮືອນນ້ອງວິໃສບໍ່ຕ້ານີ້ ບໍ່ໄດ້ແວະຊ້ຳ ແມ່ນ ບໍ່ໄດ້ແວະກໍບໍ່ຮູ້ໄດ໋ນີ້ ຫາຍເລີຍ. ແມ່ນ ກໍວ່າເພິ່ນວ່າເຮືອນນ້ອງວິຢູ່ໃສເນາະ ວ່າຊັ້ນ ເລີຍວ່າ ປາແຊະເປັນໂລກເບົາຫວານເນາະ ບູນບໍ່ເຄີຍເຫັນຄືກັນ. ໂດຍແມ່ ໂດຍ ເພິ່ນວ່າເປັນຊື່ປາແຊະແມ່ ປາແຊະ ທັງລູກກໍບໍ່ຮູ້ຄືກັນວ່າເພິ່ນເປັນປ້າທັງແມ່ນ້ອງວິທາງໃດຫັ້ນນະ ເປັນເອື້ອຍທີເທົ່າໃດຫັ້ນນະ ຮູ້ແຕ່ວ່າປາແຊະ ໜ້າຈະບໍ່ແມ່ນປ້າງອງ ຫຼືວ່າແມ່ຂອງນ້ອງນາງນ້ອຍດອກເນາະ ເພາະວ່າເຫັນທາງຄລິບທາງບ່າວແສນວ່າມີທີມງານເພິ່ນຖາມວ່າຊື່ວ່າໃນຄົນເສຍຊີວິດແມ່ນວ່າຊື່ປາແຊະ. ໂດຍແມ່ ທາງແມ່ທຳມະລັດເພິ່ນກະຟ້າວໂທຫາບຸນຢູ່ ພີ່ນ້ອງເອີຍເນາະ. ທີມງານເຮົາຢູ່ພຸ້ນມີໃຜແດ່ເດຊັ້ນເນາະ? ຄືວ່າຕຽງເດີນທາງຂຶ້ນມື້ນີ້ບໍ່ ພີ່ນ້ອງເອີຍເນາະ? ເພາະວ່າເສຍຊີວິດແຕ່ບໍ່ມີເງິນຊື້ໂລງວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ສະບາຍດີອາຈານລາວ ອາຈານລາວຢູ່ໃສເດເນາະ? ຢູ່ແຖວໃກ້ເຮືອນນ້ອງວິຢູ່ບໍ່? ໃກ້ເຮືອນນ້ອງວິຢູ່ບໍ່ເນາະ? ບໍ່ໄດ້ໄປເບິ່ງທາງເຮືອນນ້ອງວິແດ່ບໍ່ອາຈານ? ຮູ້ຂ່າວແລ້ວບໍ່ວ່າທາງຍາດເພິ່ນເສຍວ່າຊັ້ນເນາະ? ແລ້ວວ່າຢູ່ແຖວໃກ້ ຢູ່ແຖວໃກ້ໆ ພໍໄດ້ໄປຮ່ວມກິນທານນຳເພິ່ນແດ່. ປ້າຂອງນ້ອງວິເສຍຊີວິດກະທັນຫັນວ່າຊັ້ນເນາະ. ເຫັນໃນຄລິບຂອງບ່າວແສນ. ບໍ່ເປັນຄົນໃດພີ່ນ້ອງເອີຍເນາະ. ຕອນນີ້ທາງບຸນກະກຳລັງມາຮອດຄລີນິກແຂ້ວພີ່ນ້ອງເອີຍເນາະ ພາທາງແມ່ນ້ອງນິວເພິ່ນມາປ່ຽນເຫຼັກເນາະ ຫຼືວ່າປ່ຽນນ້ຳຈັບພີ່ນ້ອງ ນ້ຳຈັບແຂ້ວ. ກໍເລີຍວ່າມື້ອື່ນວ່າຊິເດີນທາງໃນຊ່ວງຕອນບ່າຍພີ່ນ້ອງເອີຍເນາະ. ຄິດວ່າຈະເດີນທາງຊ່ວງຕອນບ່າຍ. ບ່າວເຜິ້ງຢູ່ແຖວກັນບໍ່ ບ່າວເຜິ້ງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ພົບເຈີກັນອີກຄືເກົ່າເນາະ ກັບຊ່ອງຢູທູບ ບ່າວບຸນສາລະວັນ. ຫຼັງຈາກອອກມາແຕ່ບ້ານພໍ່ບຸນທົງເນາະ ທາງພໍ່ບຸນທົງກະກັບແມ່ເນາະ ຢູ່ເຮືອນ ກໍໄດ້ເອົາເຂົ້າສານຈຳນວນໜຶ່ງໄປຝາກທາງພໍ່ເພິ່ນພີ່ນ້ອງເອີຍ. ບ່າວເຜິ້ງຕິດບໍ່? ວ່າຊິໂທບອກທີມງານຢູ່ແຖວໃກ້ພີ່ນ້ອງເອີຍ ໄປກິນທານນຳເພິ່ນແດ່ເນາະ. ພໍດີເຫັນທາງທີມງານບ່າວແສນເນາະ ທາງພະອາຈານໄດ້ໄປແຈກຈ່າຍເຂົ້າຂອງເຮືອນ ແຖວເຮືອນແມ່ນ້ອງວິເນາະ ກໍເລີຍໄດ້ຮູ້ຂ່າວວ່າທາງຍາດຕິພີ່ນ້ອງທາງນ້ອງວິເພິ່ນເສຍຊີວິດວ່າຊັ້ນ. ໂທຫາອາຈານລາວກ່ອນ. ອາດຈະຄາຖ່າຍຄລິບ ຫຼືວ່າກຳລັງຂີ່ມໍເຕີໄຊຢູ່ບໍ່ ອາຈານລາວເນາະ. ຈະໄດ້ບອກທີມງານໄປເບິ່ງນຳແດ່ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ພໍໄດ້ຮ່ວມກິນທານຈັກເລັກຈັກນ້ອຍ ພໍໄດ້ມີເງິນຊ່ອຍແດ່ພີ່ນ້ອງເອີຍເນາະ ຊື້ໂລງສົບພີ່ນ້ອງເອີຍເນາະ. ອາຈານລາວບໍ່ຮັບ ສົງໄສຍັງຄາຂີ່ລົດຢູ່ ຂັບລົດຢູ່. ໂອເຄຈ້າລູກ. ຄັບແມ່ຄັບ ມື້ອື່ນຜົມວ່າຈະເດີນທາງຂຶ້ນໄປຫາທາງແມ່ນາງວິເພິ່ນຢູ່ແມ່. ລູກແລ້ວວຽກແລ້ວງານທາງບ້ານ ເກັບເຂົ້າເກັບນ້ຳແລ້ວ ວ່າຊິຂຶ້ນໄປຢູ່ມື້ອື່ນຕອນຊ່ວງບ່າຍໆແມ່ ຮອດພຸ້ນກໍຊ່ວງເຢັນໆ. ເງິນແມ່ເຫຼືອຫຼາຍປານໃດນໍ ພໍໄດ້ຊື້ແນວກິນໃຫ້ລາວບໍ່ເດືອນນີ້ ແມ່ນ້ອງວິນະຈ້າ. ແມ່ຈັ່ງຊິຝາກເດືອນໜ້ານະຈ້າ ຝາກບ່າວບຸນລົງມາງວດໜ້າພຸ້ນນະ. ງວດນີ້ບໍ່ໄດ້ສົ່ງລູກ ຊິລົງໄປມື້ອື່ນມື້ຮືນີ້ແມ່ບໍ່ໄດ້ສົ່ງຈ້າ. ຄັບແມ່ ຍັງພໍເຫຼືອຢູ່ຄັບ ເຫຼືອຢູ່ 1,700,000 ແມ່ ເຫຼືອເງິນຢູ່ 1,700,000 ລວມກັນກັບທາງເງິນພໍ່ຈັນທະມາລີຫັ້ນແຫຼະແມ່ ລວມກັນເຫຼືອຢູ່ 1,700,000 ເດີແມ່ເດີ. ໄດ້ຊື້ເຄື່ອງຂອງແຕ່ລະມື້ແຕ່ລະເທື່ອຂຶ້ນໄປກະຫັກລົບບວກລົບຄູນຫານກະເຫຼືອຢູ່ 1,700,000 ແມ່. ກະຍັງຊິພໍຊື້ແນວຢູ່ແນວຢູ່ແນວກິນກະໄດ້. ທາງແມ່ຕາວັນລັດເປັນຫ່ວງເນາະ ເປັນຫ່ວງທາງຄອບຄົວແມ່ນ້ອງວິເພິ່ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ດຽວຈັ່ງວ່າກັນເນາະ ຊິເປັນຈັ່ງໃດແດ່ ພີ່ນ້ອງຕິດຕາມເບິ່ງນຳກັນ. ດຽວໄປເບິ່ງນ້ອງວິນເນີກ່ອນ ພີ່ນ້ອງເອີຍເນາະ ເພິ່ນກຳລັງສໍ້ແມ່ຢູ່ໄປຈັກຕອນນີ້ ນ້ອງແມ່ກຳລັງຊິເຮັດ ເລາະໄດ້ຄິວຈັດຟັນລະ ພີ່ນ້ອງເອີຍເນາະ. ໄປ ຝາກວິນເດີ ເບິ່ງໂທຖາມທາງເອື້ອຍຂອງນ້ອງວິກ່ອນ ພີ່ນ້ອງເອີຍ ນ້ອງນາງເນາະ. ຮັລໂຫຼ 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 ເອີ ສະບາຍດີນ້ອງນາງ. ໂດຍ. ເອີ ນ້ອງນາງເອີຍ ຄືວ່າປ້ານ້ອງວິເສຍ ປ້າຄົນໃດ? ອັນ ປ້າອັນເອື້ອຍກົກນະ. ເອື້ອຍກົກ ປ້າງອງ. ປ້າພູນ. ຮະ? ບໍ່ແມ່ນ ຄົນໜຶ່ງອີກ. ອໍ ລາວບໍ່ສະບາຍບໍ? ແມ່ນ. ເອີ ຄືວ່າເຫັນວ່າເສຍກະທັນຫັນຊະດອກ ແຕ່ວ່າລາວບໍ່ສະບາຍດົນແລ້ວເນາະ. ແມ່ນ. ໂອ້ຍເນາະ ເປັນຈັ່ງໃດແດ່ ນ້ອງຢູ່ບ້ານບໍ່ຕອນນີ້ນະ? ນ້ອງຢູ່ທ່າແຂກ. ອໍ ໄປວຽກທ່າແຂກລະ. ອໍ ໂອເຄ ໂອເຄ ເຈົ້າ ໂອເຄ ຄິດວ່າຢູ່ບ້ານຊະດອກ ໂທຖາມຂ່າວ. ໂອເຄ ໂອເຄ ມີແຕ່ມື້ອື່ນພຸ້ນລະ ອ້າຍຊິໄປເບິ່ງເດີຊະເດີ. ໂດຍ ໂດຍ. ເອີ ຂອບໃຈນ້ອງ ຂອບໃຈ. ໂອ້ຍ ພີ່ນ້ອງເອີຍເນາະ ພວກເພິ່ນກໍຕົກໃຈວ່າເຫັນຄອມເມັນວ່າ FC ເພິ່ນຄອມເມັນມາຫາວ່າປ້າງອງວ່າຊັ້ນ ພີ່ນ້ອງເອີຍເນາະ. ວ່າ ພີ່ນ້ອງເອີຍເນາະ ລາວກໍຄືວ່າແຂງແຮງດີຢູ່ ບໍ່ແມ່ນ ເປັນເອື້ອຍກົກ ພີ່ນ້ອງເນາະ ເອື້ອຍກົກຂອງແມ່ນ້ອງວິ. ຕົກໃຈເບິດ ເພາະວ່າລາວເຫັນໄດ້ຍິນຂ່າວຢູ່ວ່າ ເອື້ອຍຄົນກົກນະປົວຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ກໍບໍ່ຄ່ອຍໄດ້ໄປເບິ່ງເພິ່ນດອກ ວ່າເພິ່ນຢູ່ໃສຫັ້ນນະ ພີ່ນ້ອງ. ແຕ່ວ່າເອົາສົບມາຢູ່ເຮືອນແມ່ນ້ອງວິເນາະ ເຮືອນເບິນລຳໂບນະ ພີ່ນ້ອງເອີຍ. ຄືວ່າເຫັນທາງປ້ານ້ອງວິກັບໃຫ້ສຳພາດ ຄືວ່າມີສົບນອນຢູ່ຂ້າງຫຼັງຫັ້ນນະ ພີ່ນ້ອງ. ເພາະວ່າເສຍຊີວິດກະທັນຫັນ ແລ້ວກະ ບໍ່ມີເງິນຊື້ໂລງວ່າຊັ້ນ ພີ່ນ້ອງເນາະ. ກະທາງບຸນກໍປະສານທີມງານແລ້ວ ພີ່ນ້ອງເນາະ ປະສານທີມງານທັງລຸງເຮີມເນາະ ລຸງເຮີມ ທັງບ່າວເຄີຍຫຼ້າ ອາຈານລາວເນາະ ທີມງານທີ່ຢູ່ທາງ ໂອ້ ວິນເນີລູກ ເນາະ. ປິດລູກລາວ ປິດເບິ່ງແດ່ ຫຍັງໃນຂ້າງໜ້າເຮົາ ນະ ບໍ່ແນ່ນະ. ໄປເບິ່ງແດ່ນະ ວິນເນີກໍຈະປິດຟືນປິດໄຟແລ້ວ ປ້າລຸງເອີຍ. ປິດລູກຫຼານ ດຽວປ້າລຸງຊິບໍ່ເຫັນພໍ່ບຸນເດ້ນີ້. ກຳລັງກັບບ້ານ ພີ່ນ້ອງເອີຍເນາະ ຕອນນີ້ເປັນເວລາ 6 ໂມງແລງ ຫຼືວ່າ 18 ນາລິກາ 13 ນາທີ ພີ່ນ້ອງເອີຍເນາະ. ໂທຫາທາງປ້າເຊີວ່າແນວໃດ ເມື່ອກີ້ເຫັນວ່າເພິ່ນມາສະຫວັນບໍ່? ໂດຍ ພານ້ອງເຊີມາຫຼິ້ນ. ເພິ່ນບໍ່ກັບພ້ອມກັນບໍ່ເນາະ? ລາວວ່າຈັກໜ້ອຍ ລາວວ່າ ຍັງພານ້ອງເຊີຫຼິ້ນຢູ່ ເພິ່ນວ່າ. ໂດຍ ພານ້ອງເຊີຫຼິ້ນຢູ່ວ່າ. ໂດຍ ເຊີຫຼິ້ນບໍ່? ເຊີຫຼິ້ນຫັ້ນແຫຼະ ເຊີຫຼິ້ນລູກ ດຽວເຊີຫຼິ້ນຢູ່ເມືອນຳ ຢ້ານວ່າ ເຊີຫຼິ້ນ ພາຫຼານຕາກລົມ ເຊີຫຼິ້ນ ໜາວ. ໂດຍ ເຊີຫຼິ້ນ ເຊີປະລັດ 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 ຫຼືວ່າເຮົາຊິຖ້າເພິ່ນແຖວນີ້ບໍ່ເນາະ? ຖາມເບິ່ງລາວໄວ້. ຕອນນີ້ ຖ້າຢູ່ແຖວ ໂທຖາມເບິ່ງລາວກ່ອນ ຫຼັກ 7 ຫຼັກ 8 ກໍໄດ້ເນາະ. ລາວຢູ່ແຄມຂອງບໍ່? ລາວຢູ່ໃສ? ລາວວ່າພານ້ອງເຊີຫຼິ້ນກ່ອນ ຈັກໜ້ອຍຊິເມືອ ລາວວ່າຊີ້ແຫຼະ. ມຸດ ເຈົ້າບໍ່ບອກລາວວ່າພາຫຼານຂຶ້ນລົດບໍ່? ຢ້ານວ່າ ບອກແລ້ວ ຂ້ອຍວ່າບໍ່ເມືອນຳບໍ່ ອັນຢ້ານວ່າຫຼານໜາວວ່າ. ແລ້ວກໍຍັງບໍ່ຕອບຢູ່. ສົງໄສພາເອື້ອຍເຊີໄປກິນເຂົ້າບໍ່ ນ້ອງວິນ? ແມ່ ຄົນ ຄົນ ໄປ ໂອເຄ ພີ່ນ້ອງເອີຍ ດຽວຈັ່ງຕໍ່ກັນອີກ ໃຫ້ນ້ອງນິວທັກຫາແມ່ນ້ອງເຊີກ່ອນ. ໂດຍ ເພິ່ນວ່າເມືອໃຫ້ຫຼານຂີ່ລົດໃຫຍ່ມາໜຶ່ງນີ້. ລູກຊາຍຂ້ອຍກໍຮຽບຮ້ອຍ ພີ່ນ້ອງເອີຍເນາະ ຫຼັບປຸ້ຍເລີຍ. ວ່າຈະຂຶ້ນລົດເພິ່ນນີ້ ພີ່ນ້ອງເອີຍ ນອນໂລດ ນ້ອງວິນເອີຍ. ລົດຈອດ ເພິ່ນວ່າຕື່ນ. ໂອ້ຍ ເອົ້າ ຕໍ່ຈາກເມື່ອກີ້ ພີ່ນ້ອງເນາະ ໂທຫານ້ອງເຊີວ່າ ເພິ່ນອອກໄປແລ້ວ ກັບບ້ານແລ້ວຕິ? ບໍ່ຮັບຊ້ຳ. ເດີນທາງ ໜ້າຈະ ສົງໄສຢ້ານລາວຂັບລົດ ກຳລັງເດີນທາງ ເດີນຮອດເຮືອນແລ້ວຈັກປານນີ້ເນາະ. ເຫັນທາງລຸງຈັນ ແລ້ວກະໄດ້ສົ່ງຂໍ້ຄວາມມາ ພີ່ນ້ອງເນາະ ສົ່ງແຊັດມາວ່າ ມື້ອື່ນເນາະ ພາແມ່ຕຸ້ຍແມ່ນ້ອງນິວໄປຫາຢ້ຽມພໍ່ແຂກແຕ່ເຊົ້າເນາະ. ແລ້ວກະຫຼັງຈາກຢ້ຽມພໍ່ແຂກແລ້ວກະຊິໄດ້ພາກັນເດີນທາງຊ່ວງທ່ຽງເນາະ ຊ່ວງທ່ຽງຄືວ່າທາງບ່າວຊຽງເນາະ ບ່າວຊຽງ ລຸງຈັນ ແລ້ວກໍພ້ອມທັງບ່າວບຸນສາລະວັນ ພີ່ນ້ອງເອີຍ ຊິພາກັນໄປຊື້ລົດເນາະ ມື້ງາມຍາມດີ ພີ່ນ້ອງເອີຍເນາະ. ມື້ອື່ນແມ່ນເປັນມື້ທີ່ຈະຊື້ລົດຄັນໃໝ່ໃຫ້ກັບນ້ອງສອນເດີ ພີ່ນ້ອງເດີ. ໂອ້ຍເນາະ ໃນທີ່ສຸດ ວັນທີ່ລໍຄອຍຂອງນ້ອງສອນ ແລ້ວກະ FC ປ້າລຸງຫຼາຍຜູ້ຫຼາຍຄົນເນາະ ຢາກຈະໃຫ້ກັບນ້ອງສອນນີ້ໄດ້ລົດໄດ້ລາງ ໄດ້ລົດມໍເຕີໄຊເປັນຂອງຕົນເອງ ພີ່ນ້ອງເອີຍ. ບາດທີນີ້ກະມາຮອດແລ້ວເດີ ພີ່ນ້ອງເດີ. ດີມຸກດີໃຈນຳນ້ອງສອນເພິ່ນຫຼາຍໆເນາະ. ມື້ອື່ນກະທາງບຸນກະຊິໄດ້ ໂອ້ ເວົ້າແລ້ວຝົນຢາດບໍ່ແມ່? ແມ່ນ ຝົນຕົກ. ເຂົ້າສານຢູ່ຫຼັງລົດເດ້ນີ້ເນາະ. ຝົນຕົກແລ້ວປ້າລຸງເອີຍ. ບໍ່ປຽກຕິຊ່ຳນີ້ເນາະ. ຊ່ຳນີ້ບໍ່ປານໃດດອກ ເນາະ. ເຂົ້າຊິໄປໃຫ້ພໍ່ແຂກມື້ອື່ນແດ່ເນາະ. ເພາະທາງແມ່ຕຸ້ຍວ່າໄດ້ເຂົ້າໃໝ່ແລ້ວ ຢາກສີເຂົ້າໄປໃຫ້ພໍ່ແຂກແດ່. ໂດຍ ເພາະວ່າ ສອບໜຶ່ງ ເຂົ້າໃໝ່ຍັງບໍ່ທັນໄດ້ເອົາໄປໃຫ້ລາວເດ້. ແມ່ນ ຄຸຍລະພີ່ນ້ອງເອີຍເນາະ ມື້ອື່ນໄປແຕ່ເຊົ້າເນາະ. ກັບມາຈາກຫັ້ນກະຊິພາກັນຊື້ລົດຊື້ລາງກັບນ້ອງສອນ ແລ້ວກະເດີນທາງຂຶ້ນເຊໂປນເດີ ມື້ອື່ນພີ່ນ້ອງເອີຍເນາະ. ໂທ້ ເປັນໄງເອີຍ ເປີດຕາສູງໃສ່ຂ້ອຍແທ້ຜູ້ໃຫຍ່ ຂ້ອຍບໍ່ເຫັນຫຸ່ງ. ລົງຂອງ. ໂອ້ຍ ເຫັນວ່າມີຕາສູງກະງາມກັນເນາະ ເປີດໃສ່ກັນດີເນາະ. ຂັບລົດກາງຄືນອັນນີ້ແຫຼະ. ລຳບາກເດ້ ຂັບລົດກາງຄືນຍາກກວ່ານີ້. ກະລໍລຸ້ນເບິ່ງນຳກັນເນາະ ສ່ວນຄອບຄົວໃດຊິໄດ້ເປັນຜູ້ໂຊກດີເນາະ ສຳລັບກັບທີມງານສາຍບຸນທີ່ໄດ້ໄປມອບໃຫ້ເນາະ. ແຕ່ທີ່ແນ່ໆໄດ້ເຫັນແລ້ວພີ່ນ້ອງເອີຍເນາະ ທາງນ້ອງສອນເນາະ ກໍໄດ້ຮັບເປັນຜູ້ໂຊກດີເນາະ. ກະທາງບຸນເອງເນາະ ຕ້ອງຂໍຂອບຄຸນ ຂອບອົກຂອບໃຈເດີ ທາງແມ່ຖາວັນລັດເນາະ ຢູ່ທາງຕ່າງປະເທດ ຫຼືວ່າຢູ່ທາງປະເທດເດນມາກເນາະ. ທາງແມ່ເພິ່ນກະໄດ້ສົ່ງຂໍ້ຄວາມສຽງ ຫຼືວ່າໂທຫາ ຢາກສົມທົບຊ່ອຍນ້ອງສອນ ແລ້ວກະຊື້ເຄື່ອງຊື້ຂອງ ພີ່ນ້ອງເອີຍເນາະ. ຊື້ເຄື່ອງຊື້ຂອງກັບຄອບຄົວແມ່ນ້ອງວິ ພີ່ນ້ອງເອີຍເນາະ. ກໍຖືວ່າຍັງຢູ່ເນາະ ເງິນສຳລັບຈະຊື້ແນວຢູ່ແນວກິນໃຫ້ກັບແມ່ນ້ອງວິ ຍັງຢູ່ເດີພີ່ນ້ອງເດີ ຍັງຢູ່ລ້ານເຈັດເນາະ. ກໍສາມາດຊື້ໄດ້ໃຫ້ເພິ່ນໄດ້ຢູ່ ສຳລັບເດືອນນີ້ ເດືອນໜ້າກໍໄດ້ຢູ່ເນາະ. ມີມາມ່າ ໄຂ່ ໝູ ຫຍັງປະມານນີ້ແຫຼະພີ່ນ້ອງເອີຍ ປະມານເບິດ ຖ້ຽວລະພັນເນາະ. ຖ້າວ່າຊື້ມາຢູ່ໃນກິນນະ ມາມ່າ ປາກະປ໋ອງ ຫຼືວ່າໄຂ່ ອາຫານ ໝູຫຍັງ ໄລ່ໄປ 1000 ບາດພີ່ນ້ອງ. ແມ່ນ້ອງວິເພິ່ນ ອ້າວ ເພິ່ນກິນນົມຫຼາຍນະ ທ້ອງເພິ່ນ ຈ້ອງໆ ບໍ່ ທ້ອງເພິ່ນຄອນນະ ວິນເນີ. ກິນນ້ຳຫຼາຍ ກິນນົມຫຼາຍ. ສ່ວນປ້ານ້ອງວິກະ ຫຼາຍຄົນກໍຕົກອົກຕົກໃຈເນາະ ຄິດວ່າເປັນປ້າງອງເນາະ ຫຼືວ່າປ້າທີ່ເພິ່ນມາດູແລຢູ່ໂຮງໝໍຫັ້ນລະພີ່ນ້ອງເນາະ ແມ່ຂອງນ້ອງຫຍ້າ ບໍ່ແມ່ນພີ່ນ້ອງເອີຍເນາະ ເປັນປ້າທີ່ວ່າເພິ່ນເຈັບໂຊມາແຕ່ດົນນານແລ້ວພີ່ນ້ອງເອີຍ. ກໍຖືວ່າເບິດເຄາະເບິດເຂັນແລ້ວກະເນາະ ເຈັບປວດມາດົນນານ ຕິດຕຽງມາຫຼາຍປີ. ຍັງແຕ່ທາງແມ່ນ້ອງວິເພິ່ນລະພີ່ນ້ອງເອີຍເນາະ ກໍດູແລກັນໄປເນາະ. ທາງແມ່ຖາວັນລັດເພິ່ນກໍເບິ່ງຕະຫຼອດພີ່ນ້ອງເອີຍເນາະ. ຝົນຕົກແຮງໄປຈັກເຖົ້າ? ຮະ? ຝົນຕົກ ຕົກແຮງໄປຈັກເນາະ. ໂອ້ ເດີ ເດີ ຂ້ອຍລົງໄປເອົາເຂົ້າມາເຂົ້າໃນກ່ອນເດີ. ໂດຍ ຄືຊິບໍ່ລອດປານໃດເນາະ ຢ້ານມັນປຽກເນາະ. ໂດຍ ເຂົ້າມາໃນເລີຍ. ຮຽບຮ້ອຍບໍ່? ຮຽບຮ້ອຍ ໜັກເຕີບ ເພາະວ່າເຂົ້າອັນສອບໜຶ່ງມັນກໍໄດ້ຫຼາຍເຕີບເດ້. ຫອມເນາະ ເຂົ້າເນາະ. ແມ່ນ ເຂົ້າສານຫອມ ກິ່ນເຂົ້າສານຫອມ. ມື້ອື່ນຈະໄດ້ໄປສີເຂົ້າອີກແລ້ວຊັ້ນເນາະ. ແມ່ນ ພໍດີແລ້ວຕອນເຮົາ ອອກໄປຕອນເຊົ້າເນາະ. ຕອນເຮົາອອກມາຕອນເຊົ້າກໍເອົາມາປະໄວ້ເດ້. ຕອນໄປແລ້ວເຮົາກໍເອົາ ສີກັນສອນ ໄປຝາກນ້ອງສອນ ເພິ່ນມາໄຖໄຮ່ໄຖນາໃຫ້ ຍັງບໍ່ທັນໄດ້ເອົາເຂົ້າໃໝ່ໃຫ້ເພິ່ນຢູ່ ປ້າລຸງເອີຍ. ທາງລຸງຈັນເອົາໃຫ້ແລ້ວ ໃຫ້ແລ້ວບໍ່? ເພາະວ່າຮອບກ່ອນນະ ເຮົາກະອັນລືມເນາະ ຖອກເບິດ. ແມ່ນ ກໍເລີຍວ່າບໍ່ໄດ້ຕັກ ປ້າລຸງເອີຍເນາະ. ຖ້າເຮົາຖອກແລ້ວ ເພິ່ນຊິຖືເນາະ ບໍ່ໃຫ້ຕັກ. ແມ່ນ ເປັນຮີດຄອງປະເພນີ. ໂດຍ ຈົນກວ່າ ເດືອນ 3 ບໍ່ໄດ້ ແມ່ນ ຈົນກວ່າເດືອນ 3 ປ້າລຸງເນາະ ຈັ່ງຊິໄດ້ຕັກອອກ. ຖ້າວ່າໃນກະສອບນີ້ບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ຖອກເດ້. ເວົ້າງ່າຍໆ ກໍຕັກຂອນເຂົ້າຊະ ວ່າຊັ້ນຊະເນາະ ເພາະວ່າເຮົາຍັງບໍ່ໄດ້ອັນສູດຂອນເຂົ້າເດ້. ແມ່ນ ເຫັນວ່າເພິ່ນເຮັດບຸນເດືອນ 3 ເພິ່ນຊິສູດຂອນເຂົ້າ. ເລີຍຮອບນີ້ຈົ່ງໄວ້ ປ້າລຸງເອີຍເນາະ ບໍ່ໄດ້ຖອກເບິດຮອບນີ້ ເພື່ອຊິໄດ້ເນາະ ຢາຍພີ່ຢາຍນ້ອງ ຢາຍຜູ້ເພິ່ນມາຊ່ອຍເນາະ. ທາງນ້ອງສອນເພິ່ນກໍມາຊ່ອຍເຮົາໄຖໄຮ່ໄຖນາ ດຳໄຮ່ດຳນານຳ ແລ້ວກໍບໍ່ເຄີຍເຮັດກໍໄດ້ເຮັດ ກໍແບ່ງກັນກິນ. ແນວອື່ນບໍ່ໄດ້ຕິດຕາມເບິ່ງນຳກັນເນາະ ສຳລັບ ໂດຍ ຊິເອົາລົດແບບໃດ ຄັນໃດເນາະ. ອັນນີ້ກໍເປັນທາງບ່າວຊຽງເພິ່ນຕັດສິນໃຈເນາະ ເລືອກໄວ້ແລ້ວບໍ່ ຈະເອົາແບບໃດ ແຕ່ວ່າເພິ່ນຕັດສິນໃຈຊື້ລົດມາເລ ພີ່ນ້ອງເອີຍເນາະ ເພື່ອຢາກໃຫ້ນ້ອງສອນເພິ່ນມາແຖວເຊໂນໄດ້ເນາະ. ຖ້າໃຫ້ຊື້ລົດຮອນດ້າຢູ່ຫວຽດນະ ພີ່ນ້ອງເນາະ ມັນຊິມີແຕ່ໃບນຳໃຊ້ເນາະ ກັບມັນຊິບໍ່ມີອັນນັ້ນປານໃດ ພີ່ນ້ອງເນາະ. ມັນກາຍເຂດກັນຫຍັງເລີຍຊິບໍ່ໄດ້ ແຕ່ວ່າສ່ວນຫຼາຍເຂົາ ທາງເຊໂປນເພິ່ນໃຊ້ແຕ່ລົດແບບນັ້ນເນາະ. ພີ່ນ້ອງເນາະ. ໂອເຄ ພີ່ນ້ອງ ກໍໄດ້ຕິດຕາມຊົມກັນຄລິບນີ້ພຽງສ່ຳນີ້ກ່ອນເນາະ. ຮອດທາງເຂົ້າບ້ານໃນຫົວຄອນແລ້ວບາດນີ້ ຫົວຄອນແລ້ວບາດນີ້ ພີ່ນ້ອງເອີຍ ຢ້ານພີ່ນ້ອງຫຼາຍຫູຫຼາຍຕາເນາະ. ໂດຍ ຄລິບນີ້ລາແລ້ວເດີພີ່ນ້ອງເດີ. ຂອບຄຸນ ຂອບໃຈຫຼາຍທີ່ເຂົ້າຮັບຊົມ ເປັນກຳລັງໃຈກັບບ່າວບຸນ ຫຼືວ່າຄອບຄົວຕະຫຼອດມາເດີເນາະ. ໄປແລ້ວຄລິບນີ້ ບາຍບາຍ ສະບາຍດີພີ່ນ້ອງ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີ.